ສະບາຍດີເດີທຸກໆຄົນ. ມື້ນີ້ອາກາດ ໂອ້ ດີຫຼາຍເນາະ ຢູ່ເຂດແຖວໂອເຣກອນ ທົ່ວລັດເລີຍ. ເປັນຟາເຣນໄຮກະປະມານ 93 ຫຼື 94 ເນາະ. ຖ້າຫາກວ່າຄອນເວີດໄປເຊລຊຽສກະປະມານ 34 ດີກຣີ. ພາກັນໄປພຸ້ນລະ ແຖວຕີກອກຕີກອບພຸ້ນແຫຼະເນາະ ໄປເບິ່ງ ເພາະວ່າສັງສັນສາມັກຄີກັນ. ເອົາ ບາດນີ້ ອັນນ່າ ທ່ານປະໂມດດີເພິ່ນນັ້ນ ຊຳນານເລື່ອງຕີກອບ ກະເລີຍເພິ່ນໄປຮັບອອກມາທ່ຽວຫຼິ້ນມື້ນີ້ນະ ກະຊິຢາກໃຫ້ເພິ່ນເວົ້າເລັກໆນ້ອຍໆເລື່ອງຕີກອບ. ນີ້ນະ ຫົວໜ້າເພິ່ນ. ສະບາຍດີ ສະບາຍດີ. ຊື່ປະໂມດເດີ ປະມານອັນ 28 ຄົນນີ້ແຫຼະ ມື້ນີ້ກະໄດ້ 28 ບໍ? ເອີ 28 ມາສັງສັນກັນ. ຕີແລ້ວແລ້ວກະຊຸມເຂົ້າຊຸມນ້ຳ ຈິບບອກຈິບເບຍ. ຫຼັງຈາກຈ່າຍຄ່າອາຫອກອາຫານແລ້ວຫັ້ນນະ ນີ້ກະກຳລັງຊິຮອດສະໜາມກອບແລ້ວນີ້. ຂີ່ລົດມາກະ ຫ້ວຍ ບໍ່ແມ່ນ 45 ນາທີ ຈາກພອດແລນເນາະ. ເອີ ຈາກພອດແລນ 50 ນາທີນະ ໄລ່ຖິ້ມໆໂລດ. ເອີ ຖິ້ມໆ 50 ມາຮອດຕີນພູເມົາຮູດພີ້ນະ. ມື້ນີ້ອອກມາໄກແດ່ ເພາະວ່າຫຍັງ ສະໜາມນີ້ມັນ ເຮົາມີເພລເຢີຄາດ ເຮົາຈ່າຍແຕ່ອັນ 20 ຫຼຽນ 20 ຫຼຽນເນາະ. ອ່າຮະ ຖ້າວ່າບໍ່ມີຄາດ ບໍ່ມີເພລເຢີຄາດນະ ເຮົາຈ່າຍ 108 ຫຼຽນ 8 ຫຼຽນ. ເອີ ແພງພໍແລ້ວຢູ່ ເພາະມັນເປັນເດີ່ນຂອງຣີສອດເຂົາ ເມົາຮູດຣີສອດກອບຄອສ ເປັນເມືອງນ້ອຍໆ. ນີ້ເບິ່ງດູທາງເຂົ້າໄປນີ້ ເປັນດົງເປັນປ່າ ແຕ່ກະທາງດີເດ້ ທາງນ້ອຍໆ. ເອີ ກະທາງດີ ທາງດີ ເພາະຢູ່ອາເມລິກາມັນເນີ້ຍ ເຂົາທາງເນັ້ນໜັກ ຢູ່ເທິງດອກເທິງພູ ມັນກະລາດຢາງໄປຈັ່ງຊີ້. ເນັ້ນໜັກເລື່ອງທາງ. ເອີ ເນັ້ນໜັກເລື່ອງທາງ ຢູ່ພູຢູ່ຜາກະມີຄົນໄປຫາຢູ່ຫາກິນ. ນີ້ກຳລັງຊິຮອດເດີ່ນເລີຍ ຄັນບໍ່ກາຍທາງເດີ່ນ ເພາະວ່າມັນມາເທື່ອທີສອງເລີຍນະ ສະໜາມນີ້ນະ. ເທື່ອທີສອງວະນີ້. ເອີ ແລ່ນເຂົ້າໄປໄກເຕີບ. ເປັນຈັ່ງຊີ້ແຫຼະເນາະ ອັນຢູ່ພອດແລນ ຄົນອັນນ່າ ລາວເຮົາຢູ່ພອດແລນນີ້ ຍາມມື້ພັກມື້ຫຍັງມາກະບໍ່ມີທາງໄປ ກະພາກັນມາສັງສັນກັນຢູ່ເດີ່ນກອບ ຕີກອບແລ້ວກະຊຸມນຸມກັນເນາະ ຊຸມເຂົ້າຊຸມນ້ຳກັນ ກະອອກເງິນມາກະຄືເພິ່ນເວົ້າຜ່ານມານັ້ນລະ ມັນກະເປັນການດີແນວໜຶ່ງ ໂຊຊະໄລສ໌. ອືຮຶ ໜີປະລູກປະເມຍໄປບ້ານຊັ້ນໄປ ເຂົາກະເຂົ້າໃຈວ່າວັນທິດເປັນມື້ພັກຂອງເຮົາເດ້. ແມ່ນ. ເອີ ມື້ສັງສັນກັນກະປ່ອຍຜົວອອກໄປສັງສັນກັບໝູ່ກັບຝູງ. ນີ້ໃກ້ຊິຮອດລ້ຽວທາງເຂົ້າ ໃກ້ຊິຮອດແລ້ວເນາະນີ້ເນາະ. ນີ້ ບໍ່ແມ່ນທາງເຂົ້າອັນນີ້. ແມ່ນບໍ່ນີ້? ແມ່ນເດ້ນີ້. ເອີ ຕອນນີ້ກະຕຽມເຄື່ອງຂອງແລ້ວເນາະ ບາດນີ້ເນາະ. ເອີ ຕີນີ້ກອບ ອັນນີ້ກອບຄອດເນາະ ຕອນນີ້ເນາະ. ກອບຄອດ ມີຈັກອັນຂອງເຈົ້າ? ຈັກໄມ້ນີ້? ໂອ້ ຫ້ວຍ ມັນກະ 10 ປາຍ 14 ບໍ? 10 ປາຍ ເອີ ບໍ່ຮອດ 14 ເຕັມປ່ຽວຕ້ອງ 14 ແລ້ວເນາະ ການໂຕໄມ້ນີ້ເນາະ. 14 ແມັກ. ເອີ ແຕ່ວ່າເວລາຮອດປັບກະໝູ່ຄູ່ຄົນລາວພວກຕີກອບ ເຂົາເຈົ້າກະຊິມາຊຸມນຸມກັນຢູ່ນີ້ຊະກ່ອນ ມາບ່ອນອັນນ່າ ພາດດິງກຣີນ ບ່ອນອັນນ່າ ແພຣັກຕິສ ຫຼືວ່າບ່ອນຊ້ອມ ຊ້ອມ ມີລົດໃຜລົດມັນ ກອບໃຜກອບມັນ. ມາທີ່ມີທັງອັນນ່າ ກອບຄລັບ ແລ້ວກະກອບບໍ ແຕ່ລະໄມ້ກະບໍ່ແມ່ນຖືກໆເດ້ນີ້ນະ ໄມ້ນີ້ນະ. ແຕ່ວ່າກິລານີ້ເປັນກິລາທີ່ວ່າໃຊ້ເງິນ. ອັນນີ້ເປັນຄັ້ງແລກເນາະ ທີ່ວ່າໄດ້ມາສຳຜັດກັບອັນນ່າ ເດີ່ນກອບ ກັບທີ່ວ່າໝູ່ເພພາມາ ກໍຖືວ່າໂຊກດີ. ໂອ້ ງາມຫຼາຍເດີ. ຈັ່ງໃດຫົວໜ້າ? ໂອ້ ສະບາຍດີ. ລອງເວົ້າໄປໃຫ້ຟັງ. ເອີ ມື້ນີ້ກໍຄືເກົ່າ ທຸກວັນອາທິດ ເຂົາຊິເກັດທູເກເດີ ວ່າມີແຕ່ຄົນລາວຄົນຂະເໝນເຮົານີ້ ສ່ວນໜ້ອຍກໍໄດ້ ເພິ່ນຊິມາຫຼິ້ນ ແຕ່ວ່າມື້ນີ້ມາຫຼິ້ນຢູ່ທັງທີ່ລະ ທັງເມົາຮູດ ທັງອັນນີ້ພີ້ລະ ວິວງາມຫຼາຍ. ສ່ວນຫຼາຍກໍມີແຕ່ຄົນລາວເຮົາ ກ່ອນຊິຫຼິ້ນເພິ່ນກໍມາຊ້ອມກັນຢູ່ຈັ່ງຊີ້ແຫຼະ ກ່ອນຕາມອັນນັ້ນ ເອີ ມີໝ່ອງຊ້ອມ. ເອີ ເຂົາຮ້ອງວ່າຊິພັດ ເອີ ຊິພັດດິງກຣີນ ຊິພາຍ່າງເບິ່ງກໍໄດ້ນີ້. ຊິພາເລາະຍ່າງເບິ່ງ. ເອີ ສາຍເອເບິດແລ້ວນີ້ນະ. ສາຍເອບໍ່? ເອີ ສາຍເອ ຕ້ອງເພິ່ນບໍ່ໄດ້ແຫຼະ. ອັນນີ້ມັນສາຍຫຍັງຜູ້ນີ້? ອັນນີ້ສາຍ A plus. ສາຍ A plus ຫວາ? ແຕ່ວ່າຄະແນນແຮນດີແຄັບນີ້ບໍ່ມີລະ ຄະແນນໜ້ອຍທີ່ສຸດ ຖ້າກິນແຕ່ໝູ. ອັນນີ້ກະມິສເຕີເດວິດ. ໂອ້ ສະບາຍດີ. ໂອເຄ ມາ for fun ຊື່ໆດອກຜູ້ນີ້ຫັ້ນນະ. ດີໆໆ ຫຼາຍໆຄົນ. ນີ້ແຫຼະ ລໍ້ແຕ່ລະຄົນຕ້ອງໄດ້ນັ່ງສອງຄົນ. ຄືຊິມີຢູ່ຫວ່າງ 20 ລໍ້ແຫຼະມື້ນີ້. 20 ລໍ້. ໂອເຄ ໂອເຄ ອັນນີ້ກໍສາຍ A ອັນນີ້ກໍສາຍ A ແຕ່ວ່າຣີທາຍແລ້ວ. A OG. ມື້ນີ້ເຮົາອອກວິດີໂອແດງ. ອັນນີ້ C plus. ເດ້ ສະບາຍດີ. ສະບາຍດີ. ໂອເຄ ເອົາ ແລ້ວຊິພາເພິ່ນໄປເລາະເບິ່ງກ່ອນວ່າ ກ່ອນຊິລົງເດີ່ນ. ເຂົ້າແບບເຂົ້າຮູບ. ເອົາຈົນເບິດເລີຍນີ້ ເອົາຈົນເບິດ. ອັນຜູ້ນີ້ນີ້ຄົນໜ້ອຍກວ່າໝູ່ເດີນີ້ ຫາກແຕ່ວ່າຕີນີ້ ປາດໂທ້ ສາຍ A. ສາຍ A ຕີບັກໄກ ໆ. ສາຍ A ໝາຍຄວາມວ່າ good player. ສາຍ A ສາຍ A. ມາຮອດພີ້ແລ້ວ. ຢ່າຟ້າວ. ອັນນີ້ແມເນເຈີເພິ່ນເປັນຜູ້ຈັດງານອັນນີ້. ມັນບໍ່ແມ່ນວ່າຕີກອບ ມັນບໍ່ວ່າຊິງ່າຍໆ ມັນຕ້ອງໃຊ້ສະໝອງອີ່ຫຼີເດ້. ມັນໄດ້ໃຊ້ສະໝອງ. ຕີສະໂລບແບບໃດແມ່ນບໍ່? ຕີຕົກນ້ຳກໍມີເນາະ. ແມ່ນ ຕົກນ້ຳກໍມີ. ລາງເທື່ອໂຕສັ້ນໂຕຍາວກໍມີ. ຕ້ອງໄດ້ປ່ຽນໄມ້ກອບຕີ. ຕ້ອງໄດ້ປ່ຽນໄມ້ຕີ. ຫາກແຕ່ວ່າໃນພາດໃຫຍ່ນີ້ ແຕ່ລະຄົນຕ້ອງລົງ 20 ດອນ. ບັດແລ້ວ ແລ້ວກໍໄປຊື້ເບຍໃຫ້ກັນກິນ ຊື້ພິຊຊາໃຫ້ກັນກິນ. ເອົາເດີ ບັດນີ້ເພິ່ນຊິລົງເດີ່ນ ແລ້ວກໍແມ່ນຕຽມຖ່າຍຮູບລວມກັນ ແລ້ວວ່າ ຖ່າຍວິດີໂອ ເດີ ຄົນມາເນາະ. ອັນນີ້ມັນລໍ ອັນນີ້ Portland Oregon ເດີ. ໂອເຄ ນັ້ນແຫຼະ. ລ້ຽວເລີຍ. ໄປແລ້ວບັດນີ້ ຂີ່ລົດອັນນ່າ ກອຟນ້ອຍໆນີ້ໄປເດີບັດນີ້. ທ່ານສອນ. ແຕ່ວ່າ first group ອອກໄປແລ້ວ. ນີ້ first group ບໍ່? First group ເຂົ້າໄປແລ້ວ. First group. ດຽວນີ້ first group ອອກກ່ອນເນາະ. First group. ແປວ່າໂຕຢູ່ fourth group ບໍ່? ກຸ່ມທີສີ່. ກຸ່ມທີສີ່ບໍ່ ຫຼືກຸ່ມທີຫ້ານີ້ແຫຼະ. ໂອ້ໂອ້ Get through. It's going through. Wow, how did you do that? ໂອ້ ໄປໄກເລີຍ. ຂຶ້ນມາເທິງ. Mine does the same thing, and then I'm off all day. I don't know where's my paper is. Oh, don't worry about it. Okay, thank you. Yeah, you're welcome. This is hole number 10. You do? Oh, okay, yeah. That look better for you? ວິດີໂອເດີ. ໃຫ້ເຈົ້າຂອງອອກວິດີໂອກໍເບິດແລ້ວ. ໂອ້ ຄັກເວີຍເນາະ. ໂຊອອຟອີກ. ໂອ້ ໂທ້ ຣີທາຍແລ້ວ ອັນນີ້ກໍໄດ້. ເກັ່ງໆໆ. No money, no drink, no eat, okay? ອັນນີ້ມີແຕ່ເອົາຢູ່ດຽວກັນເຮົາເບິດເລີຍ. ໂອ້ ບໍ່ທຳມະດາ. ໂອ້ໂທ້ ຂຶ້ນໄປຄຸກພຸ້ນນະ. ທຳມະດາເຂົາໃຫ້ຕີໄວ້ພຸ້ນນະ ເຂົາມາໃຫ້ຕີນຳ. ງາມ. No, no, two different parts. ເລື່ອງກອບຄລັບ ຄລັບນີ້ມັນມີຫຼາຍລາຄາເນາະ ຫຼາຍຍີ່ຫໍ້. ໂຕນີ້ແບບມີລາຄາແພງກໍມີ ລາຄາຖືກກໍມີ. ອັນທີ່ວ່າເຈົ້າຈັບຢູ່ນີ້ແມ່ນລາຄາເທົ່າໃດນີ້? 790. 790 ວ່າ 800 ແລ້ວ. 800 ນະ. 800. Flag. ຕັ້ງແຕ່ຫົວມັນຊື່ໆກໍ 600 ແລ້ວ. ແພງບໍ່ ຍີ່ຫໍ້ໂຕນີ້? ຍີ່ຫໍ້ໂຕນີ້ Artiflex. ມັນກໍມີຫຼາຍຍີ່ຫໍ້ເນາະ. ໂອ້ ລາຄາ 800 ໂດລາ. ຄືຂອງຜູ້ນີ້ຊະ ເອົາ ມັນຖືກກ່ອນ. ບໍ່ຖືກ. ຜູ້ນີ້ກໍບໍ່ແມ່ນອໍຣິຈິນໍຄືກັນ. ອໍຣິຈິນໍ. ໂຕນີ້ກໍວາງ 600 ແມ່ນບໍ່? ປະມານ 300 200 300. 300. 300 ໂອ້ ມັນມາກັບມັນບໍ່ເປັນຕາຕີເດ້. ໂອ້ ອັນນີ້ມາກັບອັນນັ້ນ. ຄົນບໍ່ມີສີມື ແຕ່ວ່າ ຕີແນວນີ້. ແຕ່ວ່ານີ້ຄົນເກັ່ງແລ້ວຕ້ອງເອົາລາຄາສູງ. ພວກເກັ່ງແລ້ວ ພວກສາຍ A ແລ້ວ. 800 ໂດລາເດີພີ່ນ້ອງເດີ ເບິ່ງເດີ. ອັນນ່າ ເຂົາຮ້ອງກອບຄລັບເນາະ. ໄອ້ເຈົ້ານີ້ ອັນນີ້ ອັນນີ້ທັງຫົວແລ້ວນີ້ ຕັ້ງແຕ່ໂຕນີ້ກໍ 600 ແລ້ວ. 600 ໂດລາບາດນີ້. 600 ໂດລາ. ຫາກແຕ່ວ່າຖ້າໄປປ່ຽນຄືເພິ່ນຫັ້ນ ກໍເປັນພັນຫົກພັນເຈັດໄປພຸ້ນນະບາດນີ້. ໂອ້ ໂຕນີ້ມັນມາກັບມັນ. ມາກັບມັນບໍ່? ມາກັບມັນ. ໂຕນີ້ມາກັບມັນ. ໂອເຄ ຖ່າຍວິດີໂອ. ຕອນນີ້ມາ You don't mind, ຕອນນີ້ you don't mind taping video? Yeah, yeah. Okay, we over here in Mount Hood Golf Course today. It's beautiful. first time, okay? Yeah. And she's helping us out about the drinks. She be driving around. What's your name, sweetie? I'm Cora. Cora. My name's Son, anyway. So everything's beautiful. Right. If you wave your hand like this, she will come to you. You don't. Yeah, it's easy. Yeah. Look what she has in the cart. Yeah, look at what she have in the cart. Shot. Look at this. ມີช็อตພ້ອມອີກ. Oh, yeah. Let me have a shot. Yeah. Rock, rock, How much per shot? 10 bucks? It's 7. We got beer. $7 per shot over here. Yeah. And we got, look at all this beer. We got beer. Yep. And not just this side, this side too. All beer. Let's look around. Let's go to the other side. Yeah, look around this side. She always have chip and sandwich. Look at that. We got a mixed drink. Mixed drink. Ice. Yeah. His first time he's taping video for you. Wow. Candy bar. Yeah, yeah. You cannot be starving when you come over here. And Cora's beautiful. Yes, yes, that's plus. What can I get you? Mild beer. Just a beer. Okay. I have Coors, Corona, Heineken. I'll take one more. Yeah. Okay. Cool, I'll take Coors Light. Okay, two. Yes? What Coors is this? This is Thistle. Thistle? Okay. Yeah. All right, just Well, this is really convenience. Yeah. So, Yeah, it's very convenient. Has everything. She will, especially hot day like this. Right. She will drive around and, you know, but that's why your golf game is bad. Sometimes you just turn around, look at her. Right. Because she's too pretty. You're sweet. Be careful what you're saying. She might have a boyfriend. I know she have probably kid or whatever. I'm just kidding you. Just kidding. She know that. A lot of people, you know. Here's that. Got this for ya. Okay, sweetie. Blue, right? Yeah. Good. Okay. Thank you. Thank you. Of course. Later on ຕີບໍ່ຖືກສ່ຳໃດບາດນີ້. ເຮັດໂມດເຮັດຫຍັງໄດ້ເນາະບາດນີ້. Nice. 400 yard? No. Yeah, as long as it's in front of a tree. ເອົາເບິ່ງດູສີໄພບາດນີ້ນະ. ນີ້ ໂອ້ ປະມານ 300 ຢາດບໍ່ນີ້? ສາມກວ່າພຸ້ນແລ້ວ. ສາມກວ່າ ສີໄພບໍ່ທຳມະດາເດີ. It's about 300 yards, not bad at all. ສາມກວ່າແທ້ໆ. Very straight. Now it's come to ຄຳສອນ ເພັດຈຳປາ the businessman. ພຸ້ນນະ. Businessman is gonna do for real. Watch it. See how far he can go, he can hit. Oh, not bad. Not bad. 300 yard. About 300 yards, yeah. You did it. Next. Next, Mr. Hawk. That's a fat man right here. Mr. Hawk. Yeah, fat man. No, you're not. ສີໄພ ໄພ Yeah, ໄພ Yes. ໂທ້ You dead meat. Play from the blue. You are dead meat. You on that tree. Yeah, this team the youngest in the group has four people, so this is the last one, the last guy in this team. Yeah. But he's learning a lot. Nice. Oh, no. Oh, your ball is fly high. Oh, you'll be fine. I think it's about over 300 yards. Yep. Nice one. ນຳໄປໄດ້ບາດນີ້ ເພາະວ່າພາໂຟເນາະ. ທຳມະດາພາໂຟໂຕນີ້ເຂົາໃຫ້ 380 ຢາດ. 380 ຢາດ. ເອີ ໃຫ້ມັນເຖິງໂຕໝ່ອງສົດເຂົານີ້ວ່າຊະ. ເອີ ມີສີ່ຄົນເນາະ. ມີສີ່ຄົນແຕ່ລະກຸ່ມ. ແຕ່ລະກຸ່ມສີ່ຄົນ. ທັງເບິດມື້ນີ້ຫັ້ນ 30 ຄົນ. ຫຼາຍທີມເທົ່າໃດ? ຫຼາຍທີມ ມັນຕີໄກ ເຫັນບໍ່ ກາຍເຮົາ. ໂອ້ ກາຍພຸ້ນ. ເກືອບ 20 ຢາດພຸ້ນ. ໂຕໄດ້ຈື່ໄດ້ຢູ່ຫວາ? ຈື່ໄດ້ຢູ່. ໂຕອັນນີ້ແມ່ນ ເລສຕີ ເອົາສີໄພກ່ອນກໍໄດ້. ສີໄພບໍ່? ຂອງໂຕເຢັດໂຕນີ້ຫວາ? ສີໄພໂຕນີ້. ຄາລາເວ. ກໍໝໍນັ້ນໄກຂະໜາດເນາະ ໂອ້ ມັນ 400 ຢາດຫວາ ໂປນັ້ນນະ. ຂອງຂ້ອຍໂຕນີ້. ຜູ້ໃດຄາລາເວນະ? ອັນນີ້ມັນບໍ່ງາມນີ້ ເພາະວ່າມັນກົກໄມ້ບັງ ທຳມະດາເຮົາກຣີນນີ້ບໍ່ ໝ່ອງຄົນຢືນຢູ່ ໝ່ອງປະໂມດຢືນຢູ່ພຸ້ນ. ຄົນອື່ນນັ້ນເຂົາຕີຈັ່ງຊັ້ນ ເຂົາຄັນບານດຽວເຂົາເຖິງອີກແລ້ວ. ເຂົາເຖິງແລ້ວ. ຂ້ອຍຫັ້ນສອງບານນີ້ຍັງບໍ່ເຖິງ ເພາະວ່າມັນກົກໄມ້ຄາ. ມີກົກໄມ້ ເຮົາຢ້ານໄປຕຳກົກໄມ້. ຢ້ານໄປຕຳກົກໄມ້. ເດີ ຊິຕີທຣີວູດກ່ອນນີ້ນະ. ໃຜຊິຕີກ່ອນ? ໃຜຊິຕີກ່ອນນີ້? ຂ້ອຍຢູ່ນຳຫຼັງໝູ່ ຂ້ອຍຕ້ອງໄດ້ຕີກ່ອນ. ໂອ້ ເອົາແນວນັ້ນເຫາະ? ເພາະວ່າສີໄພກາຍຂ້ອຍ ເພິ່ນຕ້ອງຕີທີສອງ. ໂອ້ ຕີທີສອງ. ພວກນັ້ນຕ້ອງໄດ້ໄປ. ລຽນກັນ. ໃສ່. ເວລາຕີເຮົາມາຫຼັງບານນີ້ກ່ອນ ເຮົາຕ້ອງແນ່ວ່າເຮົາຊິເອົາບານໄປໃສ. ເອົາລອງ ເອົາ ພາໂຟ ໝາຍຄວາມວ່າຮູ້ ໄປເລີຍ ຕຶບ. ໂອ້ ໂອ້ that's good one. No. ໂອ້ ໄປຫາກົກຕົ້ນໄມ້. ເຂົ້າຕົ້ນໄມ້ພຸ້ນ. ເຂົ້າຕົ້ນໄມ້. ເອົາ ສີໄພ next. You can do it. ໂອ້ ຕີໂຄ້ງເປັນອີກ. ຈຸບ. ເຫັນບໍ່ ເຂົາຈັ່ງຊັ້ນງາມ. ງາມຫຼາຍ ງາມຫຼາຍ. ສິລະມີອັນນ່າ ສີ່ຄົນເນາະ ແຕ່ລະຄົນກໍຕ້ອງໄດ້ນັ່ງລົດ ເພາະວ່າຕີໄປແລ້ວຕ້ອງໄດ້ນຳລູກບານ. ພາໂຟແມ່ນຕ້ອງຕີສີ່ເທື່ອ ສີ່ເທື່ອນີ້ໃຫ້ພະຍາຍາມເຂົ້າຂຸມ ຖ້າບໍ່ເຂົ້າຂຸມກໍຕີໄປໄດ້ ແຕ່ວ່າຈະຕ້ອງຖືກ penalty ຫຼືວ່າໄປເປັນເລກສົມ ຖ້າໄປເລກສົມຫຼາຍມັນບໍ່ດີ. ແມ່ນ. ບັດນີ້ເຮົາເປັນບານສາມ. ບານເຮົາສົດນີ້ຄືຊິເຂົ້າບໍ່ ເຜີໆ ຫ້າຫົກພຸ້ນ. ບານເຮົາມາຕົກຢູ່ນີ້ ມັນໄປໃສລະບາດນີ້? ອ້າວ ບໍ່ແມ່ນມາເຖິງນີ້ຫວາ? ກົກໄມ້ໂຕນີ້ເດ້. ໄປເຂົ້າໃນຮູໂຄນໄມ້ແລ້ວບໍ່? ແມ່ນ ແມ່ນນີ້ແທ້ຫວາ? ຮະ? ພຸ້ນຫວາ? ແມ່ນຫວາ? ຈອດມັນກ່ອນດູ. ອັນນີ້ຊອກຫາບານບໍ່ເຫັນ. ໂອເຄ ໂອເຄ. ໂຕນັ້ນບໍ່? ບານ. ແມ່ນລະ. ໄປ. ບັດນີ້ເຮົາຊິພະຍາຍາມເອົາເຂົ້າກຣີນນີ້. ໂອ້ ຊອກຫາບານຈົນບໍ່ເຫັນ. ອັນນີ້ກຣຸບນັ້ນໄປກ່ອນ. ບັດນີ້ໂຊນນັ້ນມັນໂຊນກຣີນ ເພາະວ່າກຣີນຫັ້ນບ່ອນປາກຖົງຫັ້ນ ແປວ່າບ່ອນທີ່ວ່າມີຮູຢູ່ຫັ້ນ. ເປົ້າໝາຍລະແມ່ນຕີເຂົ້າໄປໃນໂຕໂຊນໂຕນັ້ນ. ເຂົາຮ້ອງພາ ຂອງເຮົານີ້ເປັນບານສາມ. ໜຶ່ງ ສອງ ສາມ. ເມື່ອກີ້ນີ້ຕີເທື່ອທີສອງແລ້ວ ອີກສອງເທື່ອວ່າຊິໄປເຖິງຈຸດໝາຍບໍ່ ຖ້າເບິ່ງໄປ. ສຳລັບເຂົາຕ້ອງແນະນຳມາເບິ່ງເນາະ ເທື່ອທີສອງນີ້ຕີ ເຊິ່ງເປັນເທື່ອຕີເທື່ອທີສາມບັດນີ້ ເພາະວ່າເຮົາຊິຕີໄປຈັ່ງໃດ ບາງບ່ອນມັນກໍຢູ່ສະໂລບເນາະ ບ່ອນທີ່ວ່າມັນຄ້ອຍມັນຊັນ ຕ້ອງຕີ. ອັນນີ້ເປັນບານທີສາມເດ້ ຜູ້ນີ້ຊິຕີນະ. ໂອ້ slow down. ໂອ້ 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 ກາຍ ໂອ້ຍ ກາຍໄປຍັງແວນຄູເວີພຸ້ນນະ. ນາຍສອນໂຕຢູ່ໃສຊັ້ນນະ? ມັນຍັງອີກ ເຂົ້າກຣີນນະ ແປວ່າເຮົາມີສິດໝາຍໄດ້ ມີສິດໝາຍໄດ້ ມີສິດຈັບບານໄດ້. ບາດນີ້ໄມ້ ໂອ້ ໂອ້ ແຕ່ກີ້ຈັບບໍ່ໄດ້ແມ່ນບໍ່? ແຕ່ກີ້ຈັບບໍ່ໄດ້ ບາດນີ້ໄມ້ເຮົາກໍປ່ຽນອີກ. ນອກຈາກຊິຍາມຝົນເທົ່ານັ້ນ. ໂຕນີ້ ຍາມຝົນເນຍ ເວລາມັນຕົກຂີ້ຕົມ ໂຕນີ້ຫຍັງ ໂຕສຸດທ້າຍ ເຮົາຈັບ ໄມ້ໂຕນີ້ຂອງຫຍັງ ພັດຕິງບໍ່? ພັດຕິງ ພັດຕິງກອຟ ພັດຕິງຄລັບ. ບາດນີ້ເຮົາກໍຕ້ອງອ່ານອີກວ່າມັນຄ້ອຍຫຼືບໍ່ຄ້ອຍ. ແມ່ນແລ້ວ ຕ້ອງໄດ້ໃຊ້ປັນຍາເດີ ການຕີກອຟນີ້ບໍ່ແມ່ນຊິຕີໄປໄລ່ເຂົ້າໂລດ ເພາະວ່າໂຕນີ້ມັນຄ້ອຍທາງນີ້ວ່າມັນຊິຕີເຂົ້າໄປຈັ່ງໃດ. ເອົາເບິ່ງໝໍນະ ຜູ້ໃດຊິຕີກ່ອນນີ້ບັດນີ້? ຜູ້ນອກ ສະແດງເບິ່ງດູ. Really good. ມາທີ່ເຮົາບາດນີ້. ເອົາທີ່ທ່ານສອນເບິ່ງບາດນີ້. ເອົາ ບໍ່ ບໍ່ ຟັງດູ. ເຊພາຄັນເຮົາເຂົ້າຫັ້ນນະ ຕີແບບວ່າເຂົາຮ້ອງວ່າ putting club. ໂອ້ຍ ແຮງໂພດ ແຮງໄປໜ້ອຍໜຶ່ງ. ເຫັນສີໄພໄປແລ້ວກໍຍັງບໍ່ຍອມ. ເອົາດູບາດນີ້ ທ່ານສີໄພເບິ່ງດູ. ສາຍເອ ສີໄພສາຍເອຫວາ? ສາຍເອແມ່ນວ່າຕີເກັ່ງ. ສາຍບີກໍໄດ້. ງາມ ງາມ. ໂອ້ຍ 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 ສີໄພໄດ້ເລື່ອງເລີຍນີ້. ຄ່ອຍໂພດ. ໂອ້ຍ ເກືອບໜ້ອຍໜຶ່ງ. ເອີຍ ບັກບານຢ້ານຂຸມ. ເອົາ ບາດນີ້ໄປ ບາດນີ້ເຮົາຢູ່ນອກກ່ອນໝູ່ນີ້ ເຮົາໄປກ່ອນນີ້. ເອີ ໂຕ ໂອ້ ເຂົາໝາຍບ້ານໄວ້ ຢູ່ນອກກ່ອນໝູ່ ຕ້ອງໄດ້ໄປ. ເອີ ຫຼັກການໄປບັກຣູເປັນແນວນັ້ນ. ໄປຕາມຣູ. ໂອ້ ຕາມມາເຖີ ເກືອບ ໄປ ຍັງໂບ້ບໍ່? ໂອ້ ຂີ່ ສາມອອນ ສາມພັດ. ຢຽບ ເຫັນບໍ່ ເຂົາໃຫ້ແຕ່ສີ່ ເຮົາໄດ້ຫົກ. ໂຕຕ້ອງຫົກແລ້ວ ເພາະວ່າມັນເກີນແລ້ວ ຕ້ອງໄດ້ເລກສົມແລ້ວ. ເອີ ເລກສົມ ເຂົາໃຫ້ສີ່ ຕີສີ່ເທື່ອ ເພາະວ່ານາຍສອນຕີໄປເມື່ອກີ້ນີ້ ເພາະມັນ ໄອ້ເຈົ້ານີ້ຄັນເພິ່ນເຂົ້ານີ້ງາມນີ້ ເພາະວ່າເຂົາໃຫ້ຕີສີ່ເທື່ອ. ອັນນີ້ເລກທີສີ່ເດ້ເນາະ ກຳລັງຊິເນາະ ເບີສີ່ ພາໂຟ ເຮົາລອງເບິ່ງໂຕທີສີ່ ໄປແລ້ວເພິ່ນເຄີຍ. ໂອ້ ງາມເທີ ໂອ້ ຍ ເຫຼືອໜ້ອຍດຽວໜຶ່ງເນາະ. ໄປ ໂບກີ້ ໂອ້ຍ ເຫຼືອໜ້ອຍດຽວ. ເຮົາເຄັນເດັດບີເຮົາ ເອົາເບິ່ງບາດນີ້. ໂອ້ ໂນເທີນ ຜິດໜ້ອຍໜຶ່ງ. ໄປ ໂບກີ້ກັນບາດນີ້ Let's go, let's go. ບາດນີ້ສີໄພໜ້າຈະເຂົ້າ. ອັນນີ້ແມ່ນອັນໂຕສຸດທ້າຍ. ເຢ້ Thank you, thank you. ໂຕນີ້ເປັນພາທູ ພາທູ ແລ້ວມັນເປັນຮູສັ້ນ. ພາທຣີ ໂອ້ ພາທຣີ ເອີ ຂຸມທີສອງ ມີແຕ່ 130 ຢາດ ເຮົາບໍ່ໃສ່ໄດຣເວີກໍໄດ້. ເອີ ເພາະວ່າເຮົາຮູ້ວ່າໄມ້ໃດເຮົາຊິໃສ່ ໄມ້ເຈັດ ໄມ້ແປດ. ເອົາວາງໃສ່ຫຍ້າທຳມະດາຕີເລີຍ. ໄມ້ທຳມະດາຕີເລີຍ. ບໍ່ຕ້ອງອາໄສໄດຣເວີ. ບໍ່ຕ້ອງອາໄສໄດຣເວີ ຄັນໄດຣເວີມັນກາຍເດ້. ເອີ ເອົາໄມ້ທຳມະດາ. ເອີ ໄປເອົາ ໄປ ບາດນີ້. ໂອ້ He needs to hit, but if he don't hit clean. ເກືອບກົກໄມ້ເນາະ. ໄປທາງແຊນນີ້ເພິ່ນກໍວ່ານະ ໄປທາງແຊນນີ້ ສ່ວນຫຼາຍມັນຊິອອກຍາກ ມັນສ່ຽງ. ສ່ຽງ. ເອີ ມັນສ່ຽງ. ແລ້ວເຮົາຊິອອກໄດ້ຈັ່ງໃດໄປທາງແຊນ? ເອີ ມັນມີໄມ້ໜຶ່ງອີກຕ່າງຫາກ ໂອ້ ຊິເອົາຈອກຈາກແຊນ. ເອີ ພະຍາຍາມ ມັນມີຫຼາຍໄມ້ ພະຍາຍາມຜີກແຊນ ແຕ່ວ່າມັນຍາກ. ເວລາເພິ່ນຊິຕີນີ້ ເຮົາຊິບໍ່ໄດ້ປາກ ເພາະວ່າເພິ່ນໂຟກັສອອນຕີໄມ້ເນາະ ເພາະວ່າເຮົາບໍ່ປາກ ເພາະວ່າໃຫ້ເພິ່ນຕັ້ງໃຈ. ໂອ້ ໂອ້ ກາຍ ກາຍ ມັນແຫ້ງໂພດ. ໂອ້ ໄປແປກຕົ້ນໄມ້ເລີຍຕົວນີ້ ແນມຈົນບໍ່ເຫັນ. ສາຍເອ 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 ສາຍບີ ແລ້ວເຂົາຊິເອົາ ເອ ບໍ່ຢາກເອົາເນາະ. ງາມຫັ້ນ ໂອ້ ກາຍ ໂອ້ ໂອ້ ງາມ ໂອ້ ເວລາຢືນກໍຄືວ່ານີ້ ເຮົາກໍແນບ້ານໃສ່ທຸງນີ້ ວ່າຊິເອົາໄປທາງໃດ. ເອີ ເອົາ ເອີ ທຳອິດເຮົາກໍຕ້ອງໄດ້ລອງກ່ອນເນາະ. ແມ່ນແລ້ວ. ເອີ ນີ້ No, no, no. Went with Danny. ລົງໃສ່ຕາ ລົງໃສ່ອັນນ່າ ແຊນເລີຍ. ລົງໃສ່ແຊນ. ບໍ່ເປັນຫຍັງ. ເອີ ຕີຈາກແຊນນີ້ຍາກເດ້. Nice shot. Nice. Nice one. ຈັ່ງລະ ເພາະວ່າຕີມານີ້ ເພາະວ່າຫຼາຍໆຄົນພະຍາຍາມຫຼີກຈາກຂຸມແຊນຕົວນີ້ ຫຼືວ່າຂຸມນ້ຳ ເພາະມັນຕີຍາກ ມັນຕ້ອງໄດ້ໃຊ້ໄມ້ຕີຕ່າງຫາກ. ເວລາຢູ່ແຊນນີ້ບໍ່ໃຫ້ວາງໄມ້ ວາງໄມ້ ບໍ່ໄດ້ ຈັບແລ້ວຕີໂລດ. ຈັບແລ້ວຕີໂລດຫວາ? ເອີ ເພາະວ່າຜິດກົດໝາຍ. ໂອ້ ມີຣູຂອງມັນອີກ. ມີຣູຂອງມັນອີກ. ໂອ້ ຄືຢູ່ໂຕອື່ນ ຢູ່ກຣີນເຮົາວາງໄດ້. ເອີ ເອີ ໂອເຄ ຊ້ອມໄດ້ ແຕ່ວ່າບໍ່ແມ່ນຊ້ອມຄືຢູ່ນັ້ນ. ເອີ ເອົາ ໂອ້ ໂຕຕີບໍ່ຜ່ານ ໝາຍຄວາມວ່າ ເປັນບານສາມ ເປັນບານສາມ ອັນນີ້ຕ້ອງຕີຂຶ້ນອີກ. ເກາະຂຶ້ນໄປຊື່ໆ ເອົາ Good job. ເຫັນບໍ່ ເຂົາໃຫ້ ແຕ່ສາມບານ ໃສ່ເບິດເລີຍເດ້. ໃສ່ເບິດລະສາມບານ. ໃສ່ເບິດແລ້ວ. ແຕ່ວ່າຕົວໝົດໄປເລີຍ. ບໍ່ແລ້ວ ບານສີ່ນີ້ກໍລົບບວກແລ້ວບາດນີ້. ໂອ້ ບວກ. ເອົາ ບໍ່ເປັນຫຍັງ ອັນນີ້ເກມກິລາເນາະ ມີໄດ້ມີເສຍ ບາງມື້ກໍຕີດີ ບາງມື້ກໍຕີບໍ່ດີ ກໍຈັ່ງວ່າເກມກິລາ. ໄປຫັ້ນແລ້ວ. It's a game. Some days you do good, some days you don't. ໂອ້ ຂອບໃຈເດີຊັ້ນນະ. ນາຍສາຍຫາບ້ານບໍ່ເຫັນ. ນີ້ລະ ຕອນນີ້ກໍມີບັນຫາແນວນີ້ ເພາະວ່າຊອກບັກບານບໍ່ເຫັນ ຕີມາແລ້ວບັກບານຈັກໄປໃສ ຕ້ອງໄດ້ຊອກກັນຊະກ່ອນ. ມີສີ່ຄົນເນາະ ອັນນີ້ພາທຣີ ໝາຍຄວາມວ່າຕີໄດ້ສາມເທື່ອ ຕົວນີ້ນະ ຫວ່າງກ່ອນທີ່ຜ່ານມາຫັ້ນພາໂຟ ເຂົາຮ້ອງຕີສີ່ເທື່ອ ອັນນີ້ຜູ້ນີ້ເພິ່ນຕີມາ ບ້ານນາຍສາຍຍັງຊິຫາບໍ່ເຫັນ ຊອກ ໂອ້ ມັນຢູ່ໃນນີ້ຫວາ ໂອ້ ເຫັນແລ້ວບັດນີ້. ເອົາ ຕີຈັ່ງໃດເນາະບັດນີ້ເນາະ ອັນນີ້ເພິ່ນຕີມາເມື່ອກີ້ນີ້ ຕີທີໜຶ່ງລະ ລູກນີ້ເປັນລູກທີສອງບັດນີ້ ເອົາເບິ່ງດູ ເລື່ອງຂອງລາວວ່າຊິຕີແບບໃດ. ນັ້ນ ທີສາມ ຫຼື ທີສີ່ແລ້ວບາດ ຂອງຂ້ອຍ. ວ້າວ. ໂອ້ ວ້າວ. It's not bad. I am Yui. ບານສີ່ເຮົາບາດນີ້. ເອົາເບິ່ງດູບານສີ່ບາດນີ້. ເປັນຈັ່ງໃດວະ? ເຈ້ຍ ເພາະມັນຕີອອກບາດທີສອງນີ້ ບາດທີສາມ ບໍ່ພັດບານ. ໂອ້ ເກືອບເນາະ ເກືອບ. ຂໍຊ້ຳເດີ. Yes. ເປັນບານຫ້າ. ເປັນບານຫ້າເລັກສົມ. ເອົາດູ ດັອກເຕີເຮັດແນວໃດ ດັອກເຕີ? ດັອກເຕີສີໄພ ເອົາເບິ່ງ. ດັອກເຕີສີໄພເບິ່ງດູ. ໂອ້ ກາຍໄປຫຍັງແວ່ນຄູ່ ຢາກແຮງໜ້ອຍໜຶ່ງເນາະ. ໄປ 32 ຫຼື 33 ເຊລຊຽສ. ແນ່ ນັ້ນ ຜູ້ເຂົາເກັ່ງ ທຳມະດາແລ້ວ ລາວສາຍ A ເດ້ ຂອງເຮົາ A ທີມ A. ທີມ A. ໂອ້ ນີ້ເກີດສາຫຼ່າຍຢູ່ເດ້. ແນ່ ເອົາ. ເລື່ອງຕີກອບນີ້ມັນກໍບໍ່ວ່າງ່າຍໆປານໃດດອກພີ່ນ້ອງເນາະ ເພາະວ່າຖ້າຫາກວ່າຕີບານມາບໍ່ເຫັນກໍ ເຂົາຕ້ອງ penalty ເຮົາ ເພາະວ່າຕ້ອງໃຊ້ກົດລະບຽບໃຫ້ເຮົາວ່າໄໝເຮົາອີກວ່າ ໄໝເຮົາໄປບານໜຶ່ງ ໄປບານໜຶ່ງອີກ ເພາະວ່າແທນທີ່ຈະໄດ້ຕີສາມ ມັນຈະໄດ້ຕີສອງ ແລ້ວກໍຕີອີກບານໜຶ່ງ ເຂົາວ່າເປັນເລັກສົມເລີຍນະ. ເຈົ້າເສຍຄະແນນໄປແລ້ວ ເລັກສົມ ບໍ່ດີລະ. ເລັກສົມນັ້ນບໍ່ດີເດີ. ໝາກບານຄືກັນ ມີຫຼາຍສີ ສີແດງ ສີຟ້າ ສີພິງ ສີຫຍັງມີເບິດ ຫາກແຕ່ວ່າສ່ວນຫຼາຍມັນຫາເຫັນງ່າຍແມ່ນສີຂາວ. ມັນ ຄືວ່າຄົນສ່ວນຫຼາຍ ສ່ວນຫຼາຍແມ່ນຢາກໃສ່ສີຂາວ. ດຽວນ້ອງເອົາເປັນວິງພຸ້ນຕິ. ເອົາເຮັດ. ໂອ້ຍ ໂອ້ຍ ງາມເດີຫັ້ນນະ. ໂອ້ ມັນຕີຍາກຍາກ ເພາະວ່າມັນລົງຄ່ອຍເນາະ. ອັນນີ້ເປັນບານສີ່ ເຮົາ ຖ້າເຮົາເຂົ້າແລ້ວແປວ່າເຊບພາ ແປວ່າເຊບທາມນະ ປາເຈົ້າເລີຍ ເຊບພາ ເພາະວ່າມັນພາໂຟ. ເອົາລອງເບິ່ງ. ຄັນບໍ່ເຂົ້າແລ້ວກໍຊິບວກໄປອີກ ບວກ. ເອົາເບິ່ງດູ ເພິ່ນຊິເອົາເຈົ້າໄດ້ບໍ່ ເປັນເລັກ. ເລກສູນ. ຫ້ວຍໆໆ ໄດ້ ໂອ້ຍ ໜ້ອຍດຽວ. ເບີດີ້ບໍ່? ບໍ່ ຄັນເພິ່ນເຂົ້ານີ້ແປວ່າພາ. ພາຫວາ? ສີ່ ບານທີສີ່. ເອົາ ເຫຼືອໜ້ອຍດຽວ. ປານນັ້ນບອກແຕ່ກູ. Come on, you make it. Yes, you made it. ເວົ້າເລື່ອງຕີກອບນີ້ ມັນໃຊ້ຫຼາຍໄມ້ນີ້ ມັນມີ 14 ໄມ້ນີ້. ເຮົາຊິເອົາໄມ້ດຽວບໍ່ໄດ້ຫວາ? ບໍ່ໄດ້ ບໍ່ໄດ້ ບໍ່ໄດ້ຫວາ? ແຕ່ລະຊ່ວງໄລຍະຫັ້ນ ເຮົາຮູ້ວ່າເຮົາຕີໄມ້ໃດໄມ້ໃດ. ຖ້າເຮົາເອົາໄມ້ຕີສັ້ນ ມັນກໍບໍ່ເຖິງ. ເຮົາຕ້ອງໄດ້ເອົາໄມ້ຍາວ. ມັນແລ້ວແຕ່ວ່າກະວ່າ ອັນ ມັນຈັກຢາດ ຈັກຢາດ. ຄືພວກໂປຣເຂົາເນາະ ຄືວ່າ Tiger Woods ເນາະ Tiger Woods ເຂົາກໍໃຊ້ຫຼາຍໄມ້ຄືກັນ ຢ່າງໜ້ອຍ 12 ໄມ້. ໂອ້ ແລ້ວມັນຊິເກັ່ງປານໃດກໍຕ້ອງໄດ້ ຕ້ອງໄດ້ໃຊ້ໄມ້ຕົວນັ້ນ. ປ່ຽນໄມ້ຢູ່ຕະຫຼອດ ເພາະວ່າຕີກອບນີ້ຕ້ອງລະມັດລະວັງອີ່ຫຼີ ເພາະວ່າໃຫ້ມັນເຄລຍລຽບຮ້ອຍ ບໍ່ມີຄູ່ມີຄົນ ເຮົາຈຶ່ງຕີ ເພາະວ່າຕ້ອງຕີພຽນໃຜພຽນມັນ ຕີໄປໂລເລ ມັນຕຳຖືກຫົວໝູ່ ປຶບ. ໂອ້ ຕີໄດ້ດີຕົວນີ້. ໂອ້ ເກືອບ ບໍ່ແມ່ນເຂົ້າກຣີນເລີຍວ່າຫັ້ນ ຖືກລຽບຮ້ອຍ. ສຸດຍອດເລີຍຕົວນະ ສຸດຍອດເລີຍລະ ເຂົ້າຕົວກຣີນ. ບານສາມ ພາໂຟ. ສຸດຍອດເລີຍ ສຸດເຂົ້າກໍແປວ່າສີ່ບານ. ໂອເຄ ຫາຍາກຂະໜາດລູກນີ້. ໂອ້ ປະມານ 300 200 ປາຍຢ່າງໜ້ອຍເນາະ ຢາດເນາະ ໂຕຄິດວ່າບໍ່? ໂຕຍັງຕີໄປເຖິງ. ງາມແມ່ນບໍ່? ສິບຫ້າຕີງາມ ກໍຕີງາມ. ແຕ່ວ່າເພິ່ນເປັນບານທີເທົ່າໃດລະບໍ່ຮູ້. ໂອ້ ບໍ່ຮູ້ແລ້ວນະ ແຕ່ວ່າ ໂອ້ຍ ຮ້ອງໃສ່ກັນໄດ້ແມ່ໄພ້ ເຈົ້າຂອງບໍ່ໄດ້ເຫັນໂຕໃດ ລືມໄປ. ເພາະວ່າຕີບານເມື່ອກີ້ນີ້ບໍ່ໄດ້ເບິ່ງກັນເນາະ ເພາະວ່າ ບໍ່ໄດ້ເບິ່ງກັນ ທຳມະດາ ເພິ່ນຄິດວ່າ ອັນ ຜູ້ໃດຢູ່ນຳຫຼັງຕີກ່ອນ ທາງຫຼັງ ທາງຫຼັງຕີກ່ອນ ເພາະວ່ານາຍສອນເພິ່ນຢູ່ແຕ່ທາງຫຼັງບາດນີ້. ຢູ່ແຕ່ທາງຫຼັງ ເພິ່ນນັ້ນອອກມາບາດນີ້. ເຮົາຕ້ອງໄດ້ເບິ່ງບ້ານໝູ່ເຮົານຳ ຕ້ອງເຄລຍຊະກ່ອນ. ເລື່ອງເຊຟຕີ ເລື່ອງຄວາມປອດໄພ. ແມ່ນ ເລື່ອງເຊຟຕີ ຄວາມປອດໄພຫັ້ນແຫຼະ ໄປ ຢ້ານວ່າຖືກບານໃສ່ຫົວໃສ່ແຂ້ວນີ້ ໄດ້ໃສ່ແຂ້ວໃໝ່ເດ້ເນາະ. ຫຼາຍຄົນເດ້ຖືກ ແມ່ນຕິລະ ເສຍແຂ້ວຫຼາຍໂພດ. ແມ່ນຕິລະ. ຢູ່ໃສອີກລະ? ອັນນີ້ ໂອ້ ມັນກໍຕັ້ງຊົ່ວເນາະບ້ານ. ມັນກໍລີດີເລີຍລູກບ້ານ. ຢ່າສຸວ່າບ້ານຊົ່ວ ມັນຄົນຕີມັນຊົ່ວ. ຕີໄປໄດ້ບໍ່ບາດນີ້? ເດີ່ນບັກກວ້າງໆ ຍັງໄປຕີເຂົ້າກົກໄມ້. ໂອ້ ເພິ່ນມັກກົກໄມ້ເພິ່ນນີ້. ມັນມັກຫາເຫັດ. ຈຶບ ງາມຂອງມັນເສີຍ ງາມຫຼາຍ ງາມຫຼາຍ. ເຫັນບໍ່ ຄືເດີ່ນນີ້ ເຂົາຊິຕີຊື່ບໍ່ໄດ້ ເຂົາກໍຕ້ອງມາຂ້າງຂວາພີ້. ມັນຊິເປັນລູກໂຄ້ງບາດນີ້. ປີ້ນບໍ່ໄດ້ເລື່ອງເນາະ ບໍ່ໄດ້ເລື່ອງ. ມັນເບີດີ້ແມນ ເບີດີ້ບາດນີ້. ເບີດີ້ເພິ່ນນະຫັ້ນ. ເອົາເບີດີ້ເບິ່ງດູ ເບີດີ້ໄປໃກ້ໆຕົວນັ້ນເນາະ. Never know. Never know ເບິ່ງດູ. He make it. Well, it's good putt, man. Really. I think he made it. Really. Oh, you didn't eat your breakfast. Wow. Birdie man. ຄັນເບີດີ້ຫັ້ນແປວ່າດີນະ ດີແລ້ວ. ບໍ່ ນັ້ນ ໝາຍໄວ້ ໝາຍໄວ້ ບາດນີ້ບ້ານເຮົາຕົກ ລອງລົງມານີ້ແມ່ນເຮົານີ້ ພາໂຟນີ້ ເພາະວ່າເຮົາບ້ານສີ່. ອັນນີ້ຜູ້ມີອາວຸໂສເຮັດເບິ່ງດູບາດນີ້ ຈຶບ Long lie. That's okay. Bad. That's not bad. ເອົາດັອກເຕີເຮັດ. Oh, seven. ເຂົາໃຫ້ແລ້ວນະ. ແມ່ນ ແລ້ວໄປເລີຍຫວາ ເອົາທຸງອອກດີກວ່າ ເສຍຫົວລະ. ພາບໍ່ນີ້ ໄຟ ໄຟ. ໂອ້ ໄປຈວບຢູ່ນີ້. ໂອ້ ບັດທີແປດນະ ມັນພັດ. ໂອ້ ບັດທີເຈັດ ບັດທີເຈັດນີ້ ທີເຈັດບໍ່ນີ້ ຫົກອອນ ຫົກອອນ. ເອົາ ຊຽດ ຜູ້ໃດໄປຕຳຢູ່ງ່າໄມ້. ມັນເຂົ້ານີ້ກໍຮັບໂບໄດ້ນີ້ໄປ. ງາມ ໂອ້ຍ ໜ້ອຍດຽວ ໂຄດແຮງໂຄດ. ອັນນີ້ບ້ານ ເອົາໄປ ເອົາໄປ ເອົາໄປ. ຕອນນີ້ຍ້າຍມາຂຸມພາສາມບາດນີ້. ແຕ່ລະຂຸມເຂົາຊິມີຊາຍບອກແນວນີ້. ນີ້ລະ ເມື່ອກີ້ລາວຕີມາເນາະ ເຂົ້າປ່າໄມ້ຊີ້ລະ ບາດນີ້ລາວຊິເຮັດຈັ່ງໃດ ລາວຊິໄປຕີເຂົ້າໄປຫາກຣີນໂຊນແຖວນັ້ນ ເພາະລາວຕ້ອງໃຊ້ຫົວຂອງລາວ. ບາດນີ້ປ່າໄມ້ຊີ້ ລາວຊິຕີໄປແບບໃດ? ນີ້ມາແລ້ວ. ໂອ້ ກູດ ເພື່ອຈະຕີຂ້າມໄປໄດ້ສະບາຍ. ເກັ່ງ ເກັ່ງ ເກັ່ງ. ໂອ້ ແມ່ນ ເພິ່ນເອົາພາເດ້ຫັ້ນ. ໂອ້ ໜ້ອຍດຽວ. ຊັນຕາມາເຣຍ ມາຊິເຮັດໃຫ້ເບິ່ງ. ນາຍສອນແປວ່າລາວມັກໃຊ້ໂຕບ້ານສີແດງໂຕຕີດີ. ແມ່ນວ່າ ຫົວສີແດງ ສີແດງເລີຍ ລັກສະນະ ສີແດງເລີຍ. ມັນເຫັນດີເດ້ສຳລັບຜູ້ເຖົ້າ. ໂບກີ້ບໍ່ພາ ບໍ່ໄດ້ພານະ ໂບກີ້. ເອົາດູ ໄທເກີ ວູດ. ແນ່ ໄທເກີ ວູດ ເປັນມາເນາະ. ໂອ້ ໂອ້ ໂອເຄ. ກິລານີ້ມັນບໍ່ເປັນທຳມະດາເດ້ ຢ່າງໜ້ອຍ 6 ຊົ່ວໂມງຫາ 8 ຊົ່ວໂມງ ຈົນໄດ້ເອົາເຂົ້າເອົານ້ຳມາກິນ. ບັກບ້ານສະຫວັດຕີໄປເນາະ ຕີໄປເຂົ້າປ່າຊະ ຫາບໍ່ໄດ້ຊະ ເຂົາໃຫ້ 5 ນາທີບາດນີ້ ຄັນ 5 ນາທີຊອກບໍ່ໄດ້ເລີຍ ເຂົາໝາຍອອກອີກ. ສົມມຸດວ່າເຂົາໃຫ້ສີ່ບານ ລົດລົງມາສາມບານ. ເດ້ ຕົກບັງເກີເດ້ ຕົກບັງເກີເສຍເລີຍເດ້ບາດນີ້ ໄດ້ຕີຫຼາຍກວ່າໝູ່. ຕົກບັງເກີຊ່ວຍແຫຼະ. ບັງເກີໝາຍວ່າບ່ອນເຂດອັນນ່າ ດິນຊາຍຫັ້ນ. ນີ້ແຫຼະ ຕີມາບໍ່ຖືກຫຍັງວ່າກໍລົງບັງເກີ. ຕີອອກຍາກເດ້ບາດນີ້. ຢູ່ແຊນນີ້ມັນຍາກແທ້ໆ ເພາະວ່າຈຸດປະສົງກໍຊິເອົາລົງພຸ້ນລະ ພຸ້ນກຣີນ ພຸ້ນລະກຣີນປະຕູ. ກົດຂອງມັນເຂົາບໍ່ໃຫ້ໄມ້ຈຸ່ມດິນ. ບໍ່ໃຫ້ໄມ້ຈຸ່ມດິນຫວາ? ຕ້ອງຕີບໍ່? ໄປແລ້ວຕ້ອງຕີເລີຍ. ໂອ້ ທາງຫຼັງເຮົາ. ດຽວເດີ. ດູດີມັນນຳ. ຢ້ານຂ້ອຍແລ້ວເຈົ້ານະ ໂຕຂ້ອຍກໍນີ້ ມີແຕ່ຕີໄປໃສ່ໂຕເທິງໆ. ໂອ້ ໄປແຮງແທ້. ພຸ້ນ ເພິ່ນວ່າຢ້ານແຕ່ບໍ່ເຖິງກັນນະກໍໄດ້. ໂອ້ ພຸ້ນນະ ເນາະ. ເອົາເບິ່ງ ຝັນເປັນຫຍັງເຮັດແຮງ. ໂອ້ ພຸ້ນ ບໍ່ເຊື່ອຜູ້ມັນ ຕາຍນະ ຊາຍດີ. ໄປ ເອົາໄປ ອີກໜ້ອຍດຽວ. ລະບົບ ດິນບໍ່ໄດ້ແລ້ວບັກນັ້ນ ແລ້ວລະ ເສຍແລ້ວ ຂອງຜູ້ ເອົາເບິ່ງ Second hole. Oh, you know it. ໂອ້ຍ ເຮັດແລ້ວເລີຍ. ຊ້າໂພດ ຄ່ອຍໂພດ ນະ ສັບ. ປິບ ມັນຈະເຂົ້າຢູທູບເດ້ ມັນຈຶ່ງພັດຫຼາຍ. ເອົາເບິ່ງ ເອົາເບິ່ງ. ເຊບພາ ເອ້ຍ ໂອ້ຍ ບໍ່ຍອມເຊບພາ. ຄ່ອຍລັບໂບນກ່ອນນະ ລັບໂບນກ່ອນດິ. ໂອ້ ອີຫຍັງກໍເປັນແບບຊີ້. ຂຶ້ນມາພີ້ກໍຍັງມີອັນນ່າ ໂຊນໜຶ່ງອີກຕົວນີ້ນະ ຕີກອບນີ້ມັນບໍ່ ຈັ່ງວ່າເທື່ອຊິໄດ້ແລ້ວນີ້ມັນຫຼາຍຊົ່ວໂມງອີ່ຫຼີ ຕີກອບຈົນໄດ້ເອົາເຂົ້າເອົານ້ຳມາກິນ. ຕີໄປເຖິງຟ້າກຳນັ້ນບໍ່? Okay, that's good. ໄອ້ສອນ That's good. ເດີ ພຸ້ນ ໂອ້ ເຖິງພຸ້ນແລ້ວບັດນີ້ ຕ້ອງຕີໄປຟາກກັນ ໃຫ້ມັນຖືກເດີ່ນຕົວນັ້ນ. ສອນຕີກ່ອນບາດໜຶ່ງ. ຄັນຕົກປ່າກໍໄປເສຍໄປເລີຍ. ເອົາລອງເບິ່ງບັດນີ້ ເຖິງບໍ່? ຮອດຄຸກເປ ບໍ່ທຳມະດາເນາະ. ເອົາເດີ ໄອ້ສອນ. ໂອເຄ ກ້ອງໄດ້ ຢ່າໃຫ້ເສຍໜ້າເສຍ ໜວດ. I got it. I got this one. He's got it. He's got it. Oh, perfect. He's got it. Yes. ໄປໃສລະບັດນີ້ ເສຍລະ ຕົກລະ. ໂອ້ຍ ເອົາລູກພີ່ເບິ່ງດູບັດນີ້ ລູກພີ່ໃຫຍ່ເບິ່ງບັດນີ້. ລູກພີ່ໃຫຍ່ເບິ່ງ. ເອົາຄັກໆ ລູກພີ່. ເອັດ ດຶງໄປພຸ້ນອີກລະ. No, not bad. Okay. I think you're okay, yeah. Okay, yeah. Okay. It's okay. ຜູ້ທີສີ່ເບິ່ງບັດນີ້ ຕ້ອງໃຫ້ຕີຂ້າມໄປພຸ້ນເບິດທຸກຄົນ. ເອົາເບິ່ງ ຜູ້ນີ້ຊິໄປໄດ້ບໍ່? ເອົາ ນີ້ຜູ້ສຸດທ້າຍເດີ ທີມຜູ້ທີສີ່. Good job. ໝາຍຄວາມວ່າສີ່ຄົນຕີຜ່ານໝົດທຸກຄົນເລີຍ. ແນ່ນອນ ແນ່ນອນ ຂອງແທ້. ບັດນີ້ຕ້ອງໄດ້ໄປຕໍ່ ບັດນີ້ໄປຕໍ່ຢູ່ພຸ້ນບາດນີ້. ມາໝູ່ຄື ວ່າທຸກຄົນກໍຕີຜ່ານມາໄດ້ວ່າເກັ່ງເນາະ ຕີມາຈາກຟາກກຳນັ້ນ. ໂອ້ໂທ ຫຼາຍໆຄົນກໍຊິເຮັດລູກກອບເສຍຢູ່ຫັ້ນ. ບ້ານແລງ ບ້ານແລງ ຢ່າໄປຈັບບ້ານແລງຫັ້ນນະ. ເອົາເຂົ້າໂຮມຊະກ່ອນ ເພາະວ່າພວກນີ້ເຂົາໄປກ່ອນແລ້ວ ເຮົາຕ້ອງ ໂອ້ ຄັນບໍ່ມີຂີ່ລົດມານີ້ຕາຍໂດຍ ຍ່າງໄກເນາະ. ໂອ້ຍ ສ່ຳສອງທົ່ງນາ ສາມທົ່ງນາ. ບໍ່ໄຫວ. ເອົາ ຫຼັງຈາກເລີ່ມມາຂຸມທຳອິດເນາະ ເພາະວ່າຕີກອບນີ້ມັນຕ້ອງມີ 18 ຂຸມ ໂຕນີ້ເປັນຂຸມສຸດທ້າຍແລ້ວ ແຕ່ວ່າຄະແນນໄດ້ຫຼືເສຍນີ້ຍັງຊິໄປເບິ່ງກັນໃໝ່ ເພາະວ່າມັນຫຼາຍກຸ່ມຫຼາຍທີມໂພດ. ອັນນີ້ຂຸມສຸດທ້າຍ ເປັນພາ 3 ນີ້ໄປກັນ. ບາດນີ້ເຮົາຊິໄປທາງໃສບາດນີ້? ເຮົາຊິໄປຊື້ເບຍຊື້ຫຍັງໃຫ້ໝູ່ກິນ ຜູ້ໃດໄດ້ເງິນ. ໄປເບິ່ງບັນຍາກາດ ເພາະວ່າແຕ່ລະຄົນລົງ 20 ດອນ 20 ດອນ. ໄປເບິ່ງບັນຍາກາດໂຕນີ້ ໄປ ໃຜຊິພາໄປ. ໂອ້ ລົດນີ້ແມ່ນປີໃດນີ້? ທໍ່ກັນຫັ້ນແຫຼະ. ທໍ່ກັນ ທໍ່ກັນ ໝາຍຄວາມວ່າທໍ່ກັນ 2015 2015 Corvette ເນາະ. ອັນນີ້ກໍຂອງເພິ່ນ Corvette ສີຂາວກໍວ່າຄັກຫຼາຍເນາະ Corvette ນີ້. ຫາກແຕ່ວ່າສີຂາວນີ້ບໍ່ງາມເທົ່າສີແດງ. ໂອ້ ຢ່າໄປເວົ້າແນວນັ້ນ ເພາະວ່າມັກບໍ່ຄືກັນ. ໂອ້ ແມ່ນຫວາ ໂອ້ຍເນາະ. ແປວ່າຄືກັນເລີຍເນາະ ປີດຽວກັນ. ແປວ່າແລ່ນແຂ່ງກັນນີ້ບໍ່ໄດ້ຄະແນນສະເໝີກັນບໍ່ ໄວບໍ່ຊ້ານີ້? ມັນແລ້ວແຕ່ຜູ້ກ້າ. ຫວາ ແລ້ວແຕ່ຜູ້ກ້າແລ່ນໄວແລ່ນຊ້າ. ຄັນຜູ້ບໍ່ກ້າແລ້ວກໍບາຍບາຍ. ຄັກຫຼາຍ ຄັກຫຼາຍ Corvette. ມັນແລ້ວແຕ່ຜູ້ກ້າ. ສຸດແລ້ວ Corvette ເດ້. ໂອເຄ ຫຼັງຈາກ 18 ຮູແລ້ວ ເຮົາຢູ່ເດີ່ນເມົາຮູດເນາະມື້ນີ້ ກໍແປວ່າຫຼັງຈາກຜູ້ໃດໄດ້ຊະນະ ກໍແປວ່າມາຊື້ເບຍຊື້ອາຫານໃຫ້ໝູ່ກິນ. ມາ ຊິພາມາເບິ່ງບັນຍາກາດວ່າເຂົາ ນີ້ ໄດ້ຢູ່ ເຫັນບໍ່? ແປວ່າພວກຝ່າຍເສຍ ແປວ່າບໍ່ຖ້າເຮົາແຫຼະ ກັບພວກຝ່າຍເສຍ ພວກຝ່າຍເສຍບໍ່ຖ້າເຮົາ. ເຂົາກິນກ່ອນໂລດເລີຍບໍ່ ພວກຝ່າຍເສຍ. ເສຍບໍ່ໄດ້ກໍໄດ້ກິນນຳກັນຕິ. ມີແຕ່ກິນເບິດ ພວກຝ່າຍເສຍ. ເຈົ້າກິນໃຫ້ມັນກຸ້ມທຶນ 60. ກຸ້ມທຶນ. ບັດນີ້ຕ້ອງກະຍ່າງອ້ອມໄປ ຖ່າຍໝົດທຸກຄົນກໍໄດ້. ແປວ່າຫຼັງຈາກແລ້ວກອຟແລ້ວກໍແມ່ນຊຸມນຸມກັນໄດ້ບັດນີ້ເນາະ. ມາຜູ້ໃດມີຫຍັງກໍເອົາມາກິນ ຫຼືວ່າມາຊຸມເຂົ້າກັນຢູ່ນີ້. ແບັກໜ້າເຮົາມີໂອກາດ ຊຸມເຂົ້າກັນຢູ່ນີ້. ແປວ່າກອຟນີ້ແປວ່າໃຊ້ເວລາຫຼາຍຊົ່ວໂມງເນາະ ໝົດມື້ ວ່າຊັ້ນລະ ໝົດມື້ເລີຍ. ກໍມີເບຍຂາຍ ບາງຄົນກໍເມຍມາແຕ່ບ້ານນຳປານໃດ. ອັນມີຂອງມາຂາຍພ້ອມບາງຄົນເນາະ ເປັນ ອັນນີ້ຫົວໜ້າສອນວ່າມີສົ້ມໝູມາຂາຍພ້ອມ ມີແຈ່ວພ້ອມ. ເປັນແບບວ່າມາໃຊ້ສະໝອງແບບວ່າມື້ພັກຜ່ອນ ແລ້ວກໍມາຄ້າຍໆ socialize ນັ້ນແຫຼະ. ກໍຈັ່ງຊີ້ລະ ຜູ້ນີ້ນີ້ເສຍແລ້ວກໍກິນຫຼາຍໆ ໃຫ້ມັນກຸ້ມຄ່າ. ກຸ້ມຄ່າ. ກິນໃຫ້ມັນກຸ້ມຄ່າເລີຍ. ພຸ້ນນະ ສົ້ມເຂົາຕອນໃຫຍ່ກວ່າ. ວ່າໝູ່. ຫິວເດ້. ແມ່ນ. ເບຍກໍແກ້ວໃຫຍ່ກວ່າໝູ່ຜູ້ນີ້ຫັ້ນນະ. ແມ່ນ. ໃສ່ເສື້ອແບບເສື້ອຂອງ 181 ແລ້ວນະ. ເປັນຫຍັງ ໃສ່ຊຸດນີ້ ປະມານນີ້ແຫຼະ ເພາະວ່າການ ຈອກເບິດແລ້ວບໍ່? ຈະມາຊຸມແຊວກັນ ກິນເຂົ້າກິນນ້ຳ. ເອົາມາ ເບຍຢູ່ໃສ? ແມ່ນຄົນພອດແລນ ສ່ວນຫຼາຍຄົນພອດແລນ. ຈອກໜຶ່ງເລີຍ ເອົາສອງຈອກເລີຍ ເພາະວ່າ ເຂົາເຈົ້າບໍ່ມີວຽກ ກໍມາຕີກອຟກັນເນາະ. ຕີກອຟກໍບໍ່ແມ່ນວ່າຊິນັ້ນ ຕີກອຟມັນກໍຕ້ອງໄດ້ໃຊ້ຄ່າໃຊ້ຈ່າຍ ຄ່າຈ້າງເຂົ້າມາອີກ ແລ້ວກໍເປັນຈຸດສຳຄັນ ແລະແມ່ນມາໂຊຊຽວໄລກັນ. ມີເທົ່ານັ້ນແຫຼະເນາະ ສຳລັບວິດີໂອນີ້ເຮົາກໍຊິໄດ້ຈົບເທົ່ານີ້ແຫຼະເນາະ. ຖ້າຫາກວ່າມີຫຍັງແປກ ເຮົາກໍຊິຖ່າຍ ມີເທົ່າໃດລະ ໃຫ້ໝູ່ເບິ່ງ ຊື້ຂອງໃຫ້ກັນກິນ ໂຊຊຽວໄລກັນເນາະ. ຂອບໃຈທັງທີ່ວ່ານາ ດຣ ສອນເພິ່ນເນາະ ເປັນປະທານໃຫຍ່ເນາະ ຊື້ເບຍໃຫ້ກິນ ຊື້ເບຍໃຫ້ໝູ່ກິນ. ໂອເຄເນາະ.